ໃຫ້ອັນລູກສາວເດີ ບໍລິການດີເດີເຈົ້າ. ໄມ່ເຢັນ. ໄມ່ເຢັນບໍ່? ຈັກເດືອນແລ້ວລູກບໍ່ໄດ້ສະ? ແຕ່ໜາວເຖິງ ຈັກມື້ເດ້? ຜົມຍາວແທ້. ມື້ນັ້ນສະໃຫ້ແມ່ ມື້ນີ້ສະໃຫ້ລູກບາດ. ເປັນແມ່ສະແລ້ວຕິສະ. ເປັນຈັ່ງໃດ ເຢັນບໍ່? ສະບາຍດີປ້າລຸງໄໝ? ສະບາຍດີ ນົບມືລູກ. ສະບາຍດີ. ມາ ພໍ່ຊິເອົາ ເດີຍ ສະບາຍດີ ໂດຍ. ສະຜົມໄປຫຼິ້ນຫຍັງບັດນີ້? ຫຼິ້ນບຸນ. ບຸນໃສ? ບຸນ ບຸນ. ວັນທີ 1 ກໍໄປ ວັນທີ 2 ກໍໄປຕິ ໄປເລື້ອຍ. ໂອ້ຍ ໝໍຈະປຽກ. ເດີ ພໍ່ເກົາໃຫ້ເດີ. ແລ້ວຫຼິ້ນກີຕາໃຫ້ພໍ່ເດີ ໄປເດີ ປ່ຽນກັນເດີ. ມັນເຈັບບໍ່ ຄັນເຈົ້າບໍ່ໄດ້ໃສ່ອັນນັ້ນ? ເດີ ໄປເບິ່ງເດີ. ຍັບລົງມາອີກລູກ ໃຫ້ຢ່ອນຄໍລົງມາອີກ. ປ້າ ປາແດກເຈົ້າເອົາມາແລ້ວບໍ່? ມີນ້ຳຂວດນ້ຳນີ້. ມີເຫົ່າໄປຈັກອັນນີ້ ບໍ່ ໄປໂຮງຮຽນບໍ່ໄດ້ມີໃຜມີເຫົ່າບໍ່ລູກ? ບໍ່ຄືເດັກນ້ອຍຢູ່ທາງເໜືອເນາະ. ເດັກນ້ອຍຢູ່ທາງເໜືອນີ້ເຫົ່າຫຼາຍໆເດ້ ເຕັມ. ເວລາວ່າງພີ່ນ້ອງເອີຍເນາະ ຢູ່ເຮືອນຢູ່ຊານ ບໍ່ໄດ້ໄປທາງໃດມື້ນີ້ ອາກາດກໍຮ້ອນ. ຫຼິ້ນບຸນກໍຄືຊິມ່ວນຢູ່ແບບນີ້ພີ່ນ້ອງເອີຍ ຄ່ຳກາງຄືນເນາະ. ມື້ນີ້ລູກກໍຢຸດຮຽນພໍດີເນາະ ຖືໂອກາດອັນສະຜົມໃຫ້ສາວຕາດຳເພິ່ນກ່ອນ. ຄັ້ງແລກໄດ້ສະຫົວໃຫ້ລູກ. ຄັ້ງແລກຕັ້ງແຕ່ເກີດເດ້ນີ້ 4 ປີແລ້ວພີ່ນ້ອງເອີຍ ບໍ່ເຄີຍສະຜົມໃຫ້ລູກຈັກເທື່ອ. ສະບາຍເນາະ. ໂອ້ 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 ຫຍັງນັ້ນ? ຕົກໃຈທາງນີ້. ສະຫົວຄັ້ງແລກ ຢ້ານຄັ້ງສຸດທ້າຍຢູ່ ນ້ອງເຊີວ່າປຽກໝົດເລີຍ. ເອົາ ນ້ອງເຊີ ຄັ້ງໜ້າໃຫ້ແມ່ສະໃຫ້ ນ້ອງເຊີ. ຄັ້ງນີ້ພໍທົນເດ້. ຄັ້ງນີ້ພໍທົນ ຄັ້ງໜ້າພໍເລີຍ. ໝົດແລ້ວບັດນີ້. ເດີ ແງນຄໍລູກ. ແງນໃສ່ແລ້ວລູກ. ໝອນກໍປຽກກໍໝອນ. ວ້າ ເຢັນບໍ່? ຜົມກໍຍາວໆ ລູກສາວ. ກໍປຽກແລ້ວເນາະ ໂຕເນາະ ໂຕໄປນັ່ງໄປນອນຢູ່ນີ້ເນາະ. ມື້ສະໃຫ້ມາດັນຄືບໍ່ໄດ້ປຽກ. ເຈົ້າອັນໂລຄໍອອກມາພີ້ຫຼາຍເດ້. ອັນນີ້ລາວ ເອົາລູກ ຢ່າມັນເນາະລູກເນາະ ປຽກຢ່າມັນ. ມີຄໍຂຶ້ນອີກ ແບບນີ້ແຫຼະ. ອາບນ້ຳເລີຍຊະຂະໜາດນີ້. ອາບນ້ຳເລີຍນີ້. ອາບນ້ຳເລີຍຊະລູກ. ດຽວຈະ ລູກເອີຍ ລູກມາ ລູກມາ ມາ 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 ອາບນ້ຳໄປເລີຍ ມາ ນີ້ ອາບນ້ຳເລີຍຊະ. ໂອ້ຍ ເຢັນຈ້ອຍບາດນີ້. ຜົມຍາວເດ້ນີ້. ອາບເລີຍ ນີ້ວ່າລາວຊິບໍ່ອາບເດ້. ຄືໜ້ານັ້ນດອກ. ທີ່ດິນສະໃຫ້ພໍ່ຈັນບັດ. ພໍ ເດີ ຫອມເດ້ບັດ. ຫອມກຸ້ມໆ. ໂອ້ ຊົງຜົມຮອດອັນນີ້ແຫຼະເນາະ. ຮອດກົ້ນແຫຼະ. ຜົມຮອດກົ້ນແຫຼະລູກເອີຍ. ນາງຜົມຍາວເລີຍ. ນາງຜົມຫອມບໍ່ນີ້? ພີ້ ໜ້າຊິຫອມໄດ້ພໍ່ຈັນສະໃຫ້ບໍ່ໄດ້. ທີ່ວ່າຊິຊະ ແລ້ວເຫັນດິນຊະແລ້ວ ໂອ້ ຢ່າເລີຍ ຍອມເລີຍ ວ່າຊິລໍຄິວຢູ່ ອາບນ້ຳຄືດິນແທ້ວ່າ ທີ່ວ່າຊິລໍຄິວຢູ່ຕິ ເຢັນເນາະລູກ ອ່າງອາບນ້ຳບໍ່ລູກເນາະ ນ້ອງເພິ່ນສ່ອງເບິ່ງ ໂອ້ ຊາເອົາ ຈຸກ ມາ ມາ ຈຸກ ມາ ຈຸກຊາໃຫ້ມາ ອາບວ່ານ້ຳວ່າດິນ ລຸງວ່າບໍ່ກ້າສ່ຽງເດ້ຈຸກວ່າ ລຸງເຮັດແບບນີ້ຈຸກກໍບໍ່ໄຫວແລ້ວ ເຮັດ ໂອເຄບັດນີ້ ໂອເຄ ຂອບໃຈພະອາຈານລູກ ຂອບໃຈນຳໝົດລູກ ໃສ່ເດີ ເອົ້າ ໄປ ຂອບໃຈ ເອົາ ດິນຂີ້ຝຸ່ນຢູ່ໜ້າບ້ານພີ່ນ້ອງເອີຍ. ອ້າວເນາະ ຫຼັງຈາກທີ່ສະຜົມໃຫ້ລູກສາວຮຽບຮ້ອຍພີ່ນ້ອງເນາະ ກໍມາທົດລອງບິນໂດຣນເນາະ. ຕັ້ງແຕ່ແມ່ເພິ່ນຊື້ໃຫ້ກໍບິນບໍ່ກີ່ເທື່ອໜຶ່ງພີ່ນ້ອງເອີຍ ເພາະວ່າຕິດຕັ້ງໂປຣແກຣມມັນບໍ່ເປັນເນາະ ຕ້ອງໃຫ້ນ້ອງເມກພີ່ນ້ອງເອີຍ ໃຫ້ນ້ອງເມກເຮັດໃຫ້ແລ້ວ ມາລອງເບິ່ງກ່ອນບາດນີ້ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກາບທັກທາຍສະບາຍດີອີກຮອບໜຶ່ງເດີພີ່ນ້ອງເອີຍເນາະ. ບໍ່ໄດ້ໄປທາງໃດມື້ນີ້ພີ່ນ້ອງ ໄດ້ແຕ່ຢູ່ເຮືອນກັບລູກສາວເນາະ ຢູ່ກັບຄອບຄົວກ່ອນ ຄ່ຳໆຈັກໜ້ອຍຈຶ່ງຊິພາເພິ່ນໄປຫຼິ້ນບຸນພະທາດອີກຄັ້ງພີ່ນ້ອງເອີຍເນາະ. ບຸນນະມັດສະການ ບຸນພະທາດອີກຄັ້ງເນາະ ບຸນປະຈຳປີ ບຸນກອງເຂົ້າວ່າຊັ້ນຊະພີ່ນ້ອງເອີຍ. ໂທ້ເນາະ ອາກາດມື້ນີ້ຮ້ອນພີ່ນ້ອງ ຮ້ອນອ້າວເນາະ. ລູກສາວກໍຕື່ນເຕັ້ນພີ່ນ້ອງເອີຍ ເຫັນແມງວັນໃຫຍ່ວ່າຊັ້ນເນາະ. ໄປເນາະ ຂຶ້ນເບິ່ງຂຶ້ນຊົມບັນຍາກາດຂ້າງເທິງກັນເລີຍ ເປັນຈັ່ງໃດພີ່ນ້ອງເອີຍເນາະ. ແດດສ່ອງແດ່ ມັນຢາກເປັນພາບມືດໆນີ້ເດີພີ່ນ້ອງເດີ. ໄປ ຂຶ້ນແລ້ວ ອັນນີ້ເປັນພາບຫຼັງຄາບ້ານຂອງບ່າວຈັນເນາະພີ່ນ້ອງເນາະ ເປັນບ້ານຂະໜາດບໍ່ໃຫຍ່ພີ່ນ້ອງເອີຍ. ນີ້ກະບໍ່ໄດ້ຫຼິ້ນແຕ່ດົນເດ້ເນາະ ເກືອບລືມເລີຍເດ້ພີ່ນ້ອງເອີຍ ບິນຊ້າຍໝູນຂວາວ່າຊັ້ນຊະ. ນີ້ ປັບລົງມາເນາະ ໃສ ຄືບໍ່ເຫັນຂຶ້ນສູງລະບາດນີ້. ໄປກັນເລີຍ ນີ້ ປຶບ ຍຶກໆຍັກໆແດ່ພີ່ນ້ອງ ເພາະວ່າບໍ່ໄດ້ຫຼິ້ນແຕ່ດົນເນາະ ບໍ່ຄຸ້ນປານໃດວ່າຊັ້ນຊະ. ນີ້ຂຶ້ນໄປ ຂຶ້ນໄປ ຂຶ້ນໄປ ຫຼັງຄາບ້ານພີ່ນ້ອງເອີຍ ເນາະ ປຶບ ນີ້ ພໍບິນຂຶ້ນປະມານນີ້ແລ້ວຢຸດບາດນີ້ພີ່ນ້ອງເອີຍເນາະ ເຄື່ອງບໍ່ສາມາດຂຶ້ນອີກໄດ້ ເພາະວ່າຊິແມ່ນນ້ອງເມກເພິ່ນຕັ້ງ 30 ເມັດ ອັນນີ້ພີ່ນ້ອງເອີຍ ຈາກໜ້າດິນເນາະ ກໍເລີຍຂຶ້ນສູງບໍ່ໄດ້. ໂອ້ ເຮັດຈັ່ງໃດບາດນີ້ພີ່ນ້ອງເອີຍ ຕ້ອງໃຫ້ອັນນ້ອງເມກເພິ່ນປັບໃຫ້ໃໝ່ກ່ອນເນາະ. ເອົາ ມາຊົມບັນຍາກາດ ສ່ຳນີ້ກໍໄດ້ ສ່ຳນີ້ກໍເອົາສ່ຳນີ້ເນາະພີ່ນ້ອງເນາະ. ນີ້ ເນາະ ນີ້ບ້ານໂຄກໃຫຍ່ເດີພີ່ນ້ອງເດີ ບ້ານໂຄກໃຫຍ່ ເມືອງອຸທຸມພອນເນາະ ແຂວງສະຫວັນນະເຂດ ພີ່ນ້ອງເອີຍ. ເປັນໝູ່ບ້ານທີ່ໃຫຍ່ທີ່ສຸດໃນຕົວເມືອງອຸທຸມພອນເນາະ ເກືອບ 1000 ຫຼັງຄາພີ່ນ້ອງເອີຍ. ໂອ້ຍເນາະ ຂໍໂທດຂໍອະໄພຫຼາຍໆ ບິນຂຶ້ນສູງກວ່ານີ້ບໍ່ໄດ້ພີ່ນ້ອງເອີຍ. ອັນນີ້ແຄ່ປາຍ ແຄ່ຕົ້ນບ້ານເດ້ພີ່ນ້ອງເນາະ ຢູ່ກາງບ້ານຢູ່ປູ້ນ ໃກ້ໆຫຼັກສະຖານີແດງໆພຸ້ນແຫຼະພີ່ນ້ອງເອີຍ. ໄປອີກເນາະ ມັນແຮງຫຼາຍບ້ານເຮົານະເນາະ ເປັນບ້ານຕັນເດີພີ່ນ້ອງເດີເນາະ ເປັນບ້ານທີ່ບໍ່ສາມາດທະລຸທາງໄປຮອດທາງອື່ນໄດ້ເນາະ ເປັນທາງຕັນ. ມີບ້ານດຽວ ເຂົ້າມາປຶບ ຈະມີບ້ານດຽວນີ້ເລີຍພີ່ນ້ອງເອີຍ. ຫຼັງຄາກະເນັ້ນສີແດງເປັນຫຼັກເນາະ ເພາະວ່າເຂົ້າຂີ້ໝ້ຽງເນາະ ຫຼາຍປີເດ້ ຫຼາຍປີແລ້ວມັນເຂົ້າຂີ້ໝ້ຽງພີ່ນ້ອງເອີຍນີ້. ມື້ນີ້ກໍວ່າງຈາກວຽກຈາກງານ ບໍ່ໄດ້ໄປທາງໃດ ຢູ່ກັບຄອບຄົວ ກໍຖືໂອກາດບິນໃຫ້ພີ່ໃຫ້ນ້ອງເບິ່ງຊົມພາບມຸມສູງຂອງບ້ານໂຄກໃຫຍ່ເນາະ ພີ່ນ້ອງເນາະ. ບໍ່ໄດ້ບິນຂຶ້ນສູງບໍ່ໄດ້ຊ້ຳ ໂອ້ຍ ພີ່ນ້ອງເອີຍ ໜ້າເສຍດາຍເນາະ ບໍ່ເຫັນເບິດເລີຍ ເພາະວ່ານ້ອງເພິ່ນຕັ້ງໃຫ້ແຕ່ 30 ແມັດໜຶ່ງ ໄປໄກກໍບໍ່ໄດ້ ເນາະ ຄາຢູ່ນີ້ເລີຍພີ່ນ້ອງເອີຍ. ມັນຕ້ອງຕັ້ງແບບໃຫ້ມັນຂຶ້ນສູງກວ່ານີ້ເນາະ. ເອົາ ບໍ່ເປັນຫຍັງ ຮອບນີ້ຖືວ່າມາທົດລອງສ່ຳນີ້ກ່ອນເນາະ. ຂຶ້ນໄປເໜືອຮອບໜ້າພຸ້ນແຫຼະພີ່ນ້ອງເອີຍ ວ່າຊິບິນໃຫ້ແມ່ເພິ່ນເບິ່ງບັນຍາກາດພູເຂົາເນາະ ອັນງົດງາມວ່າຊັ້ນຊະ. ທຳມະຊາດ ທຳມະຊາດ ອັນນີ້ບ້ານເຮົາພີ່ນ້ອງເອີຍເນາະ. ບ້ານເຮົາກໍສ່ຳບ້ານເຮົານີ້ແລ້ວເນາະ ຊິສ່ຳໃດ. ນີ້ ບິນໄປໄກບໍ່ໄດ້ ເພາະວ່າຕັ້ງໄລຍະການບິນບໍ່ໄກພີ່ນ້ອງເອີຍເນາະ. ມື້ນີ້ເປັນວັນທີ 2 ເດີພີ່ນ້ອງເດີ ວັນທີ 2 ເດືອນທັນວາເນາະ. ວັນທີ 2 ເດືອນທັນວາ ເປັນກົງກັບວັນແຫ່ງຊາດພີ່ນ້ອງເອີຍເນາະ ວັນຊາດ ວັນຊາດ ວັນສ້າງຕັ້ງຊາດເນາະ ທີ 2 ທັນວາ ໝັ້ນຍືນພີ່ນ້ອງເອີຍເນາະ. ນີ້ ເນາະ ກະບໍ່ມີຫຍັງຫຼາຍພີ່ນ້ອງເນາະ ຄລິບນີ້ກະພາພີ່ພານ້ອງມາເບິ່ງມາຊົມບັນຍາກາດ ແຕ່ວ່າຂຶ້ນສູງບໍ່ໄດ້ ໂອ້ຍ ຕາຍລະເນາະ. ຈັ່ງໃດບາດນີ້ພີ່ນ້ອງ. ເນາະ ກ່ອນຊິເອົາໂດຣນລົງກະເຮົາເອົາມາໝູນຮອບໆໂຕເບິ່ງກ່ອນພີ່ນ້ອງເອີຍ ວ່າບ້ານເຮົາມັນເປັນຈັ່ງໃດເນາະ. ນີ້ ອັນນີ້ຈາກໜ້າດິນຂຶ້ນ 30 ເມັດເດີພີ່ນ້ອງເດີເນາະ ບໍ່ສູງ. ຄາບ້ານ ໂອ້ ທາງນັ້ນກະກຳລັງສີດອັນທາງຄວັນຢູ່ພີ່ນ້ອງ ຄວັນ ໂອ້ ຄວັນຟືນຫຍັງເນາະທາງນັ້ນພີ່ນ້ອງເອີຍ ຄວັນກຸກໆເນາະ ໄຟໄໝ້ເຮືອນບໍ່ເນາະ. ໂອ້. ຊິບິນມາພີ້ຫຼາຍບັດ ມັນມີຂອບເຂດຢູ່ເດ້ພີ່ນ້ອງເນາະ. ອັນນີ້ກໍໄດ້ ຖ້າເຮົາໄປບິນມົ້ວຊົ່ວນີ້ກໍຜິດກົດໝາຍເນາະ. ເພາະວ່າເພິ່ນອອກກົດໝາຍໃຫ້ຫ້າມບິນສະຖານທີ່ຂ້າລາຊະການເນາະ ຄ້າຍທະຫານຊີ້ນະພີ່ນ້ອງເອີຍ ເພິ່ນຫ້າມບິນ. ເນາະ ກະລອງອັນນ່າ ທົດສອບເບິ່ງເນາະ ທິດທາງການບິນນະ. ກັບນີ້ແຫຼະເພິ່ນວ່າພີ່ນ້ອງເອີຍເນາະ ຂອງກິນບໍ່ກິນມັນເນົ່າ ຂອງເກົ່າບໍ່ເລົ່າມັນລືມເນາະ ພີ່ນ້ອງເນາະ. ທຸກສິ່ງທຸກຢ່າງເຮົາເຄີຍເຮັດເປັນ ແຕ່ວ່າເຮົາຂາດການທວນຄືນເນາະ ຂາດການຫຼິ້ນຢ່າງຕໍ່ເນື່ອງ ມັນກະຊິເຮັດກະຂັດເຄືອງໆໜ້ອຍໜຶ່ງວ່າຊັ້ນຊະ. ອັນນີ້ຄືກັນພີ່ນ້ອງເອີຍເນາະ ໂຈ້ຍ ເທົ່າໃດເດືອນແລ້ວບໍ່ໄດ້ຫຼິ້ນນີ້ພີ່ນ້ອງເອີຍ ເພາະວ່າເຮັດໂປຣແກຣມບໍ່ເປັນເນາະ ຕ້ອງໃຫ້ນ້ອງເມກເຮັດໃຫ້ ກະເລີຍຫາກະໄດ້ມື້ບໍ່ຕຽງຂຶ້ນໄປເຮືອນນ້ອງສອນຫັ້ນແຫຼະເນາະ ກະເລີຍໃຫ້ໂອກາດໃຫ້ນ້ອງເມກເພິ່ນຕິດຕັ້ງໃຫ້ເນາະ ແຕ່ວ່ານ້ອງເພິ່ນຕັ້ງໃຫ້ອັນຄວາມສູງບໍ່ໄດ້ພີ່ນ້ອງເອີຍ. ອັນນີ້ກໍຜູງງົວ ງົວຈົນຢ້ານພີ່ນ້ອງເອີຍເນາະ ງົວຈົນແນມ. ລົດກໍກຳລັງມາບາດນີ້ ເອົາ ເຮັດ ງົວແຕກບຶ້ນໆບາດນີ້ພີ່ນ້ອງເອີຍ. ເອົາ ອຶບ ໂອ້ຍ. ເອົາເນາະ ພີ່ນ້ອງກະທົດສອບເບິ່ງສ່ຳນີ້ກ່ອນ ຄລິບນີ້ພີ່ນ້ອງກໍບໍ່ມີຫຍັງຫຼາຍ ໄວ້ພົບໄວ້ເຈີກັນຄລິບໜ້າແລ້ວກັນເນາະ. ຄລິບນີ້ກໍບິນເບິ່ງເຮືອນເບິ່ງຊານເຈົ້າຂອງນີ້ແລ້ວພີ່ນ້ອງເອີຍ ພາບມຸມສູງເນາະ. ນີ້ເຮືອນນ້ອຍໆ ຮ້ານນ້ອຍໆ ຮິມທາງ ຮິມຂີ້ຝຸ່ນພີ່ນ້ອງເອີຍເນາະ. ນີ້ສາວຕາດຳເພິ່ນກະຕະອິດຕະອ້ອຍ ອ້າຍເນາະ. ນີ້ ໂອເຄພີ່ນ້ອງເນາະ ຄລິບນີ້ທາງບ່າວຈັນກໍຂໍໂຕລ່ຳລາພຽງສ່ຳນີ້ກ່ອນ. ພົບເຈີກັນໃໝ່ອີກຄລິບໜ້າແລ້ວກັນເດີເນາະ ພົບເຈີກັນອີກເນາະ. ໄປທ່ຽວບຸນພະທາດນີ້ຮັ່ງນຳກັນມື້ແລງພີ່ນ້ອງເອີຍ ບາຍບາຍເນາະ. ນີ້ ນ້ອງຈຸກເພິ່ນກໍຕາຈົນຕີ ປຶບ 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 ປຶບ. ໄປພີ່ນ້ອງ ໄປແລ້ວ ບາຍບາຍເດີ ບາຍບາຍ ບາຍບາຍ. ໂອ້ ລົດໄຖນາ ປ້າ ພາກັນມາແຕ່ດິນແຕ່ບຸນເດ້ນີ້ພີ່ນ້ອງເອີຍເນາະ. ໂອ້ ເອັດ ມາແຕ່ທ່ຽວບຸນທີສອງເນາະ ຍັງບໍ່ໄດ້ລົດພີ່ນ້ອງເອີຍ ບ່າວຈັນກໍຍັງໄປໃສກໍລຳບາກເນາະ. ໄປ.